ຄຳຄູນ ປູກມັນຕົ້ນຫູໃຫຍ່ນີ້ ຢ່າຄ້ານຫຼາຍ ມາ ໄລ່ມາກັນ ງວດຜູ້ໂດນງວດ ແລ້ວ ເຈົ້າມັນ ອ້າວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ກໍຄືຂໍເຫັດ ຂໍໄຂ່ ຂໍຫວັດ ຂໍໄອ ຂໍສີກາ ຂໍຫວານ ຂໍປາກ ຂໍຂໍໄປ ມັນລົງກະເຕີມືດຳນຳ ໂອເຄ ມັນລະໃຫ້ປາດີດີ ເປັນເກົ່າເຈົ້າແລ້ວ ມື້ນີ້ກໍມື້ຮີດມື້ຄອງເຮົາ ຖ້າເຈົ້າໃສ່ບົວລະບັດຂັດສີເຈົ້າ ບຸນກາມີ ເບິ່ງລະ ຫົດນ້ຳຫົດໃນແລ້ວ ຕໍ່ໄປນີ້ ດີໃຈຫົກເພັງເລີຍ ພະເຈົ້າຂອງໄຕນີ້ ເທົ່າລູກເທົ່າຫຼານ ເທົ່າບ້ານເທົ່າເມືອງ ຈານເລີຍ ເກົ້າພາດໄປແລ້ວ ພາດມາ ບາດນີ້ມີແຕ່ຮັ່ງແຕ່ມີ ແຕ່ລ່ຳແຕ່ລວຍ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ມີແຕ່ໝັ້ນແຕ່ມີ ມີແຕ່ລ່ຳແຕ່ລວຍ ແຕ່ນີ້ຕໍ່ໄປເດີ ເປັນເຖົ້າເປັນແກ່ຢູ່ບ້ານຢູ່ເມືອງນີ້ ເປັນຂານ ເປັນໂອ້ຍ ໂອ້ຍ ບໍ່ເນາະ ຂານນີ້ຢາ ແລ້ວ ແລ້ວ ແລ້ວຈົງຂຶ້ນ ເອົາຂຶ້ນ ເອົາຂຶ້ນເປັນອັນນັ້ນ ເອົາຂຶ້ນນະ ຈຸມມານີ້ເອົານະ ເອົາຂຶ້ນເປັນອັນນັ້ນນະ ມັນໂຈກິຊາມັນບໍ່ລົງ ນີ້ ເອົາທີ່ນີ້ເຮັດກໍບໍ່ແລ້ວ ແຕ່ເຮັດຕາມຮີດຂອງບໍ່ໜ້ອຍບໍ່ຫຼາຍ ເຮັດແລ້ວກໍຜົນມັນກໍຕ້ອງມາຕາມລະດູການເນາະ ເຮັດໄຮ່ເຮັດນາກໍສະດວກສະບາຍ ບໍ່ຖ້ວມ ບໍ່ແລ້ງ ໄປ ບໍ່ໄດ້ ສາສະໜາພຸດ ເຮົາທັງຄົນທັງບ້ານທີ່ສາສະໜາພຸດເບິດ ເຄີຍເຮັດມາ ເຄີຍເຮັດກັນມາທຸກປີ ຮອດລະດູການແລ້ວຕ້ອງໄດ້ເຮັດ ບໍ່ເຮັດກໍບໍ່ໄດ້ ຕ້ອງໄດ້ເຮັດນຳເພິ່ນ ຫຼາຍຄົນກໍ 90 ປາຍກິໂລແລ້ວ ບ້ານເຮົານີ້ກໍ ຍັງຮ້ອຍເດ້ເນາະ ເຂົ້າໄປຍັງເຈັດແປດຫຼັງເຮືອນນີ້ເອີຍ ເຈົ້າ 24 ເມືອງມ່ອນຮ້ອຍໄດ໋ ມາທີ່ໃດ ພິທີຜູກແຂນເຈົ້າຈ້ຳ ກ່ອນລົງໄຮ່ລົງນາຕາມລະດູການ ຕາມຄວາມເຊື່ອຂອງຊາວບ້ານ ຄິດວ່າປີນີ້ຟ້າຝົນຄືຊິຕົກດີ ຕາມລະດູການເນາະ ເຮັດໄຮ່ເຮັດນາກໍຄືຊິບໍ່ຖ້ວມ ແລ້ວກໍບໍ່ແລ້ງ ຕາມຮີດຄອງປະເພນີຊາວບ້ານເຄີຍປະຕິບັດກັນມາ. ໄດ້ເອົາເຈົ້າເອົາພະເອົາສົງລົງໄປຫົດໄປສົງ ລ້ຽງໂລດພວກຍາກຊາວບ້ານເຮົາທີ່ມີແຮງ ເປັນເຈັບບໍ່ໄຂ້ ເຈົ້າເປັນແມ່ເຖົ້າຄືເຂົາລັກບ້ານຄາເມືອງ ຄັນເຈັບໃຫ້ວ່າງປ່າໄມ້ ໄຂ້ໃຫ້ວ່າງຢູ່ປ່າເຫຼົ່າປ່າຂ້າ ເປັນແມ່ເຖົ້າຄືເຂົາ ຢູ່ນ້ຳເປັນຄັນປາ ປູຢູ່ນາເປັນຄັນເຖົ້າ ເຖົ້າໄປແລ້ວຄັນລູກຄັນຫຼານ ບໍ່ຢູ່ສອນຫຼານ ບໍ່ເຈັບບໍ່ໄຂ້ 10 ປີບໍ່ເຖົ້າ 9 ປີບໍ່ໄຂ້ ໃຫ້ອາຍຸໝື່ນແສນປີ ຢູ່ນຳພຸດທະສາສະໜາ ບຸນຄ້ຳນຳຍູຄ້ຳ ຈຸດ ຜູກແຂນ ຜູກແຂນເອົາໄວ້ຊ້ຳເດ້ ເຮັດໃຫ້ກາດີ ໃຫ້ກາດີ ຢູ່ກັບເຂົາເຈົ້າມາໂຄມ ອັນນີ້ລະອາວຸໂສ ຕັ້ງແຕ່ລັກບ້ານຄາເມືອງ ເຈັບບໍ່ໄຂ້ ມີໄພເຈັບແຂນເຊັ່ນນີ້ ຜູກແຂນດາ ຜ້າແຂນໄວ້ ຜູກແຂນເບື້ອງຊ້າຍຂວັນມາ ຜູກແຂນເບື້ອງຂວາໃຫ້ຂວັນເຈົ້າຢູ່ ຢູ່ນຳໃຜ ຢູ່ນຳເຖົ້ານຳແກ່ ຢູ່ນຳອ້າຍນຳນ້ອງ ຢູ່ນຳລູກນຳເມຍ ຢູ່ນຳບ້ານການຈັດຕັ້ງ ເຖົ້າແກ່ແນວໂຮມ ລັກບ້ານຄາເມືອງ ເພິ່ນກໍມີໄພເຈັບແຂນເຊັ່ນນີ້ ຖືສິນຖືທຳ ຖືທັງພຸດທະສາສະໜາ ໄພເຈັບແຂນຂອງແມ່ອົງພຸດໂທ ໄພເຈັບແຂນເຊັ່ນນີ້ ໄພເຈັບແຂນຂອງນາງພຸດເທວະດາ ຢ່ອນລົງມາຈາກເທິງຟ້າ ມາຜູກແຂນສັກຍະແຂນເອົາ ໃຫ້ເປັນແມ່ເຖົ້າຄືເຂົາ ລັກບ້ານຄາເມືອງ 10 ປີບໍ່ເຖົ້າ 9 ປີບໍ່ໄຂ້ເດີ ໃຫ້ອາຍຸໝື່ນແສນປີ ຢູ່ນຳພຸດທະສາສະໜາຄ້ຳຄູນ ຜູ້ຫຼາຍຄວາຍເພດມັກ ຊາວບ້ານ ແລະ ຊາວບ້ານຊາວເມືອງ ຊາວໂລກ ໄປດູຫາໄດ້ ໃໝ່ວ່າໃໝ່ເລີຍ ເຫັນນະ ໂຕບັນເຈັບໄດ້ໃຈດີ ນອນດີເນາະ ຍັງ ຍັງ